ສະຫວັນນະເຂດ. ຄູ່ທີສີ່ ລາງວັນຊົມເຊີຍສຳລັບວິຊາເຕັກນິກຊ່າງ ມ.ຕົ້ນ ໄດ້ແກ່ແຂວງໄຊສົມບູນ. ສົມບູນກໍໄດ້. ລາງວັນຊົມເຊີຍຄູ່ສຸດທ້າຍ ຄູ່ທີຫ້າ ໃນວິຊາເຕັກນິກຊ່າງເນາະ ໄດ້ແກ່ແຂວງຫຼວງນ້ຳທາ. ລາງວັນຊົມເຊີຍຊັ້ນມັດທະຍົມຕອນປາຍ ວິຊາພາສາລາວວັນນະຄະດີ ໄດ້ແກ່ແຂວງໄຊຍະບູລີ, ທ້າວວັນນາ ນ້ອຍນິຍົມສິນ. ລາງວັນຊົມເຊີຍຄູ່ທີສອງ ສຳລັບວິຊາພາສາລາວວັນນະຄະດີ ໄດ້ແກ່ແຂວງອຸດົມໄຊ, ນາງຜູ້ ຊາວ ນີ້ເປັນນາງຜູ້ນີ້ໃນສົກຮຽນ 2014-15 ຜູ້ກ່ຽວໄດ້ເຄີຍມາເຂົ້າແຂ່ງຂັນລະດັບຊາດໃນຊັ້ນ ມ.4 ເນາະ ໄດ້ອັນດັບ 12 ແຕ່ມາປີນີ້ ມ.7 ໄດ້ລາງວັນຊົມເຊີຍເນາະ ຖືວ່າມີການພັດທະນາຂຶ້ນເນາະ ຊົມເຊີຍເນາະ. ຄູ່ທີສາມ ລາງວັນຊົມເຊີຍພາສາລາວວັນນະຄະດີ ໄດ້ແກ່ ນາງວໍລະດາ ຈະເລີນສິນ ຈາກແຂວງຫຼວງພະບາງ. ອັນນີ້ມັນເປັນທີ່ໜຶ່ງ ເປັນຊົມເຊີຍຢູ່. ພາສາລາວວັນນະຄະດີ ຊັ້ນ ມ.7 ຄູ່ທີສີ່ ໂຕນີ້ແມ່ນຍັງລາງວັນຊົມເຊີຍເດີ ໄຊຍະລາດ ມາຈາກແຂວງ ເປັນນັກຮຽນເກັ່ງຊັ້ນ ມ.4 ແລະ ຊັ້ນ ມ.7 ຂອງທົ່ວປະເທດມາແຂ່ງຂັນກັນໃນປີນີ້. ລາງວັນຊົມເຊີຍວິຊາພາສາລາວວັນນະຄະດີ ຊັ້ນ ມ.7 ນາງຕຸລີ ໄຊຍະສົມພໍ່ ຈາກແຂວງຫົວພັນ. ລາງວັນຊົມເຊີຍວິຊາພາສາລາວວັນນະຄະດີ ຊັ້ນ ມ.7 ທ້າວບຸນລ້ອມ ເຫຼືອຄຳ ເຫຼືອຄຳ ມາຈາກ ຊົມເຊີຍໃຫ້ຄະແນນດີເດ້ ບໍ່ເຂົ້າໃຈ ແຕ່ບໍ່ໄດ້ທີໜຶ່ງ. ລາງວັນຊົມເຊີຍຄູ່ສຸດທ້າຍ ວິຊາພາສາລາວວັນນະຄະດີ ຊັ້ນ ມ.7 ໄດ້ແກ່ນາງ ຈອຍ ອັກຄະລະພັນ ແຂວງຊຽງຂວາງ. ຄ່າເສຍ ຄ່າເສຍ. ຈອຍນີ້ກໍເປັນຜູ້ໜຶ່ງເນາະ ເຄີຍເຂົ້າຮ່ວມການແຂ່ງຂັນຊັ້ນ ມ.4 ແຕ່ວ່າ 4 ປີຫຼັງນັ້ນ ກ່ຽວໄດ້ອັນດັບທີ 17 ເນາະ ກັບສຸດທ້າຍຢູ່ໄດ້ມາທີ່ນີ້ ວ່າໄດ້ລາງວັນຊົມເຊີຍເນາະ. ບັດນີ້ລາງວັນຊົມເຊີຍວິຊາຄະນິດສາດ ຊັ້ນ ມ.ປາຍ ມີສອງຄົນເນາະ ທີໜຶ່ງ ທ້າວ ຄົງມິງ ບັນຍາກາດຢູ່ ມຊ ຈາກແຂວງຫົວພັນ. ນັກຮຽນທັງໝົດ 100 ກວ່າຄົນທີ່ມາທົ່ວປະເທດ. ແລະ ທີສອງ ໄດ້ແກ່ນາງ ແກ້ວມະນີ ມິນປະຖົມ ຈາກແຂວງຈຳປາສັກ. ລາງວັນຊົມເຊີຍວິຊາຟີຊິກສາດ ໄດ້ແກ່ ດຽວທຸກຢ່າງຈະສະຫຼຸບໃຫ້ຟັງອີກເທື່ອໜຶ່ງວ່າຜູ້ໃດໄດ້ແຂ່ງ ໄດ້ລາງວັນໃດແດ່. ລາງວັນຊົມເຊີຍວິຊາ ໂຕນີ້ຍັງແມ່ນລາງວັນຊົມເຊີຍຢູ່. ມີທັງໝົດສີ່ວິຊາທີ່ເພິ່ນແຂ່ງຂັນກັນ. ຈາກຸງ ຫົວປານີ ຈາກແຂວງຊຽງຂວາງ. ເດ້ ຊຽງຂວາງກໍໄດ້ຄົນໜຶ່ງແລ້ວ. ລາງວັນຊົມເຊີຍທີສອງ ໂອ້ ຫຼາຍຄົນຢູ່ຊຽງຂວາງໄດ້. ມ.7 ໄດ້ແກ່ທ້າວ ກັນຍາ ຢ່າງຕົວນົງ ຈາກແຂວງອຸດົມໄຊ. ອຸດົມໄຊກໍໄດ້ລາງວັນຊົມເຊີຍໄປ. ລາງວັນຊົມເຊີຍ ທ້າວ ບຸນທາຍາດ ໄຊລອງ ເບ້ຍ ຈາກແຂວງໄຊສົມບູນເນາະ. ໂອ້ ແຂວງໄຊສົມບູນກໍໄດ້ຫຼາຍລາງວັນເຕີບ ຫຼາຍວິຊາ. ທ້າວ ລູ ຊົວລີ ຈາກແຂວງໄຊຍະບູລີ. ໄຊຍະບູລີ. ລາງວັນຊົມເຊີຍວິຊາເຄມີສາດຊັ້ນ ມ.ປາຍ ທ້າວ ເຊີ ພໍ່ ແຂວງວຽງຈັນ. ມີໃຜຮູ້ ຈັກບໍ່ ນ້ອງໆ ນັກຮຽນເກັ່ງ? ລາງວັນຊົມເຊີຍສຸດທ້າຍວິຊາທີມຊາດ ໃຫ້ແກ່ທ້າວ ສຸກິດ ກໍຈາກແຂວງຫົວພັນ ແຂວງຫົວພັນ. ຈຳປາສັກຍັງບໍ່ທັນໄດ້ເຫັນປະກາດເທື່ອເດີ. ໂອ້ ແມ່ນບໍ່ ທີ່ມາແຂ່ງນີ້ບໍ່? ແຂ່ງອັນນີ້ເປັນສຸດທ້າຍ. ອັນນີ້ແມ່ນລາງວັນຊົມເຊີຍ ຊັ້ນ ມ.4 ແລະ ຊັ້ນ ມ.7 ທັງໝົດສີ່ວິຊາ. ມອບລາງວັນນີ້ ຂໍຮຽນເຊີນທາງທີມງານເອກ ກ້າ ສະຫງົບສຸກ ຫົວໜ້າກົມການສຶກສານັກຮຽນ. ບໍ່ແກ້ວ ບໍ່ເຫັນມີໃຜໄດ້ເທື່ອ ບໍ່ໄດ້ຍິນ. ບໍ່ແກ້ວກໍມາແຂ່ງບໍ່? ອາດຈະມາແລ້ວ ມາເບີ 17 18 ແຂ່ງ. ບໍ່ແກ້ວມາ ມາແມ່ນບໍ່? 18 ແຂ່ງ. 18 ແຂ່ງ 17 ແຂ່ງ ໜຶ່ງນະຄອນຫຼວງ. ເຮົາກໍຄືກັນນະ ນອກຈາກເລື່ອງບ້ານເຮົາໄປແລ້ວ ເລື່ອງລາວກໍຕ້ອງໃຫ້ຕື່ມເນາະ ແລ້ວກໍເຊີນຜູ້ຖືພາບ້ານເຮົາ. ເພິ່ນມອບລາງວັນໃຫ້ ລາງວັນຊົມເຊີຍແມ່ນຜູ້ໜຶ່ງຈະໄດ້ຮັບເງິນສົດ 500,000 ກີບ. ໂອ້ ບໍ່ທຳມະດາ. ຜູ້ທີໜຶ່ງໄດ້ 10 ລ້ານກີບເດີ ແຂ່ງໄດ້ທີໜຶ່ງນະ ຂອງລະດັບຊາດໄດ້ 10 ລ້ານ ພ້ອມຫຼຽນຄຳ. ບໍລິຄຳໄຊຍັງບໍ່ເຫັນເພິ່ນປະກາດຊ້ຳ. ວ້າວ ໂຄສົກສະຫວັນດາລາກໍວ່າເພິ່ນເຄີຍມາສອບເສັງນັກຮຽນເກັ່ງຄືກັນຂອງນະຄອນຫຼວງ. ໂຄສົກແສງດາລາ ສອນດາລາ ຕັ້ງແຕ່ປີໃດລະມາເສັງນະ? ສາລະວັນກໍຍັງບໍ່ເຫັນປະກາດເທື່ອ. ໂອ້ ມີແຕ່ລະແຂວງມາຖາມໄດ໋ວ່າແຂ່ງໄດ້ໃດໆຫັ້ນນະ. ຫົວພັນມີ ໂຕນີ້ຍັງແມ່ນລາງວັນຊົມເຊີຍຢູ່. ຊົມເຊີຍ ຊົມເຊີຍ ຮຽນກໍເກັ່ງ ເງິນກໍໄດ້. ໃບຍ້ອງຍໍ. ຖ່າຍໝໍເລີຍເນາະ ເຮົາຖ່າຍໝໍບໍ່ໄດ້ຫວາ. ສະຫວັນນະເຂດກໍຍັງບໍ່ເຫັນເພິ່ນປະກາດເທື່ອເດີ. ກໍຈະໃຫ້ເບິ່ງບັນຍາກາດວ່ານ້ອງໆເພິ່ນມາແຕ່ 17 ແຂວງ ໜຶ່ງນະຄອນຫຼວງທີ່ມາແຂ່ງຂັນ ທີ່ມາຢູ່ນີ້ ຢູ່ໃນ ມຊ ມະຫາວິທະຍາໄລແຫ່ງຊາດເຮົາ. ແມ່ນ ຜູ້ທີ່ມາສອບເສັງມື້ນີ້ກໍຖືວ່າເປັນນັກຮຽນເກັ່ງຂອງແຕ່ລະແຂວງແຕ່ລະຊັ້ນແລ້ວ ເພິ່ນຈຶ່ງໄດ້ເປັນຕົວແທນຂອງແຕ່ລະແຂວງມາສອບເສັງໃນຄັ້ງນີ້ ໃນສົກຮຽນນີ້. ນ້ອງໆຜູ້ໃດທີ່ວ່າເບິ່ງຢູ່ກໍຕັ້ງໃຈຮຽນເນາະ ຈຶ່ງຈະໄດ້ມາແຂ່ງຂັນກັບເອື້ອຍອ້າຍເພິ່ນໃນປັດຈຸບັນນີ້. ໂອ້ຍ ນີ້ມາແຕ່ທ່າແຂກບໍ? ທ່າແຂກ ແຂວງຄຳມ່ວນ. ເສັງວິຊາໃດເນາະ? ສະບາຍດີ. ມາເສັງວິຊາຟີຊິກສາດ. ຟີຊິກສາດ ໂອເຄ. ແລ້ວກໍ ຊັ້ນມັດທະຍົມຕອນປາຍ. ໂອ້ ຊັ້ນ ມ.7 ແມ່ນບໍ່? ໂອ້ ມີຈັກຄົນມາທັງໝົດ ອັນທ່າແຂກເຮົານີ້? ມີຫົກຄົນ. ມີຫົກຄົນ ມາແຂ່ງທຸກວິຊາເລີຍຫວາ? ມາເສັງທຸກວິຊາເລີຍ. ໂອ້ ສູ້ໆເດີ ຂໍໃຫ້ໄດ້ ຂໍໃຫ້ໄດ້ໜຶ່ງ. ແມ່ນບໍ່? ອຸດົມໄຊ ອັນນີ້ເພິ່ນຢູ່ບໍລິຄຳ ນີ້ຢູ່ອັນນັ້ນ ທ່າແຂກ ມີຫຼາຍແຂວງຢູ່ເດີ. ນີ້ເພິ່ນ ບັນຍາກາດເພິ່ນກຳລັງມອບຮັບ ໂອ້ ແມ່ນໆໆ ຕອນນີ້ເພິ່ນມອບໃຫ້ລາງວັນຊົມເຊີຍ ແລະ ນ້ອງໆທຸກຄົນ ດຽວນີ້ເພິ່ນຍັງລຸ້ນທີ 4 ທີ 3 ທີ 2 ແລ້ວກະທີ 1. ດຶກຂະໜາດ ຢ່າຫັນທາງນີ້. ຢາກເຫັນນັກຂ່າວໂທລະພາບບໍ່? ດຽວຖາມເພິ່ນກ່ອນ ຖາມຜູ້ໃດເນາະ. ສະບາຍດີນ້ອງ ເຂົາຖາມເດ້ ມາແຕ່ໃສເນາະ ເສັງແຕ່ໃສເນາະ? ມາສອບເສັງບໍ? ມາແຕ່ແຂວງໃດ? ນະຄອນຫຼວງບໍ? ມາແຕ່ໂຮງຮຽນໃດເນາະ? ຮະ? ໂຮງຮຽນ Eastern Star. Eastern Star ໂອ້ Eastern Star ເພິ່ນກະສົ່ງເຂົ້າມາ ວິຊາໃດ? ຄະນິດສາດ ໂອ້ ຄະນິດສາດເຫັນຄະແນນດີໄດ໋ ຂໍໃຫ້ໄດ້ເດີ. ໂອ້ ແຂວງໄຊສົມບູນເພິ່ນກໍມາແຂ່ງຄືກັນ ມາສອບເສັງ ກໍມີຄົນໄດ້ລາງວັນຊົມເຊີຍຢູ່. ຫຼວງພະບາງເຕັງເດີ. ຫຼວງພະບາງໄດ້ຫວາ? ບໍ່ຮູ້ເທື່ອ ເຕັງ ເຕັງ ເຕັງ. ຮູ້ສຶກວ່າຫຼວງພະບາງມາແຮງວ່າຊັ້ນ. ແມ່ນ. ອັນນີ້ແມ່ນລາງວັນຊົມເຊີຍ. ນ້ອງໆນັກຮຽນຈະໄດ້ເງິນລາງວັນຄົນລະ 500,000 ກີບ ພ້ອມໃບຍ້ອງຍໍ. ມີຫຼາຍບໍລິສັດ ຫຼາຍຫ້າງຮ້ານທີ່ເພິ່ນສະໜັບສະໜູນນັກຮຽນເກັ່ງ ທີ່ມາມອບເງິນ ແລ້ວກໍໃຫ້ຂວັນກຳລັງໃຈໃຫ້ກັບນ້ອງໆ. ໄດ້ບໍ່ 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 ໄດ້ຢູ່ ໄດ້ຢູ່. ຕໍ່ໄປໜ້າຈະແມ່ນລາງວັນທີ 3 ນີ້ບໍ່ເນາະ? ຕໍ່ໄປແມ່ນລາງວັນທີ 3 ຂອງແຕ່ລະວິຊາ. ລາງວັນທີ 3 ແມ່ນຈະໄດ້ຮັບຫຼຽນທອງ. ນອກຈາກນີ້ ນອກຈາກສຶກສາເນາະ ເພິ່ນມອບໃຫ້ 500,000 ແລ້ວ ບໍລິສັດເບຍລາວເພິ່ນຍັງມອບໃຫ້ນ້ອງໆອີກຄົນລະ 500,000 ກີບ. ຊົມເຊີຍນັກຮຽນເກັ່ງນີ້ ຮັບໄປແລ້ວເງິນສົດ 1 ລ້ານກີບ. ບໍ່ທັນສຳພາດເລີຍ ນີ້ເຫຼີ ອ້າຍຈະມາເສັງເຫຼີ? ບໍ່ທັນໄດ້ໄປສຳພາດເລີຍ ສຳພາດລະ. ໄປ ເຮົາໄປຍ່າງເລາະເບິ່ງບັນຍາກາດກ່ອນວ່າມີໃຜແດ່. ດຽວເພິ່ນກໍຊິປະກາດ ແລ້ວກໍຊິມາອີກຮອບໜຶ່ງ. ນີ້ ມີທັງພໍ່ແມ່ຜູ້ປົກຄອງເພິ່ນກໍມາໃຫ້ກຳລັງໃຈ. ທຸກໆຄົນທີ່ມາຢູ່ໃນງານມື້ນີ້ກໍຖືວ່າເປັນນັກຮຽນເກັ່ງໝົດ. ອັນນັ້ນເປັນຜົນງານຂອງນັກຮຽນເກັ່ງເນາະ ທີ່ໄດ້ລາງວັນຊົມເຊີຍວ່າຄະແນນສອບເສັງເນາະ ຫຼຸດ 7 ແຕ່ບໍ່ເປັນໄດ້ 6. ໂອ້ ຄະແນນຫຼຸດ 7 ແຕ່ບໍ່ຫຼຸດ 5. ເປັນລາງວັນຊົມເຊີຍ. ດ້ລາງວັນຊົມເຊີຍ. ສຳລັບອັນດັບຕໍ່ໄປເນາະ ແມ່ນເຮົາຈະໄດ້ມອບລາງວັນເນາະ ອັນດັບທີສາມ ແມ່ນ ລາງວັນທີສາມແລ້ວ. ສຳລັບອັນດັບທີສາມເນາະ ເພິ່ນຈະກຳລັງປະກາດແລ້ວ. ອັນດັບທີສາມ ສຳລັບນັກຮຽນເກັ່ງຊັ້ນມັດທະຍົມສຶກສາຕອນຕົ້ນ ຕອນຕົ້ນ ຕອນຕົ້ນກ່ອນ ມ.4 ວິຊາພາສາລາວວັນນະຄະດີ ວິຊາພາສາລາວວັນນະຄະດີ. ໜ້າເສຍດາຍເນາະ ບໍ່ມີຜູ້ໃດມີຄະແນນເຖິງ 7 ເລີຍ ບໍ່ມີເນາະ. ໂອ້ ບໍ່ມີໃຜຄະແນນເຖິງ 7 ເລີຍ ບໍ່ມີໃຜໄດ້ລາງວັນນີ້ໄປ ລາງວັນທີສາມ. ວິຊາຄະນິດສາດ ຊັ້ນມັດທະຍົມຕອນຕົ້ນ ກໍໜ້າເສຍດາຍຄືກັນເນາະ ບໍ່ມີຜູ້ໃດມີຄະແນນເຖິງ 7 ຄະແນນບໍ່ຮອດ 7 ແລ້ວກໍວ່າບໍ່ມີລາງວັນເລີຍ. ວິຊາຟີຊິກສາດ ສຳລັບມັດທະຍົມຕອນຕົ້ນ ໄດ້ແກ່ ໂຮງຮຽນ ມສ ໂພນໄຊ ເມືອງປາກເຊ ແຂວງຈຳປາສັກ. ໂອ້ ຈຳປາສັກ ຈຳປາສັກຮັບໄປແລ້ວ ມ.ຕົ້ນ. ອັນດັບທີສາມ ວິຊາເຄມີສາດ ຊັ້ນມັດທະຍົມສຶກສາ ເຄມີສາດ ເຄມີສາດທີສາມ. ປີນີ້ພິເສດເນາະ ເພິ່ນກໍເຄີຍມາເຂົ້າຮ່ວມການແຂ່ງຂັນເຮົາຫຼາຍຄັ້ງ ປີນີ້ເພິ່ນສາມາດປະສົບຜົນສຳເລັດເນາະ ໄດ້ແກ່ໂຮງຮຽນ ມສ ສົງ ສາລະວັນ. ໂອ້ ມສ ສົງ ສາລະວັນ ສນ ເພິ່ນກໍມາແຂ່ງ ແປວ່າໃຫ້ສິດທຸກຄົນເລີຍທີ່ພານັກຮຽນເກັ່ງໄດ້ມາແຂ່ງຂັນ. ແຂວງສາລະວັນ ແຂວງຈຳປາສັກ ຮັບໄປແລ້ວລາງວັນ. ອັນນີ້ແມ່ນ ມ.ຕົ້ນເນາະ ມ.4. ອັນດັບທີສາມ ສຳລັບຊັ້ນມັດທະຍົມຕອນປາຍ ຫຼື ມ.7 ມ.7 ເນາະ ວິຊາພາສາລາວວັນນະຄະດີ ໄດ້ແກ່ ມ.7 ມ.7 ພາສາລາວວັນນະຄະດີ ທີສາມ. ນາງ ວັນສຸທິດາ ມສ ພອນໄຊ ເມືອງຄຳເກີດ ແຂວງບໍລິຄຳໄຊ. ແຂວງບໍລິຄຳໄຊ. ໂອ້ ເມືອງຄຳເກີດ ແຂວງບໍລິຄຳໄຊ. ອັນນີ້ຊັ້ນ ມ.7. ໄດ້ອັນດັບທີສາມຂອງເນາະ ອັນດັບທີສາມ ວິຊາພາສາລາວວັນນະຄະດີ ພາສາລາວວັນນະຄະດີ ວິຊານີ້. ວິຊາຄະນິດສາດ ສາມ ສຳລັບຊັ້ນມັດທະຍົມ ຄະນິດສາດ ຄະນິດສາດ ຕອນປາຍ ມ.7. ເນາະ ຜູ້ກ່ຽວນີ້ເຄີຍເປັນນັກແຂ່ງຂັນຢູ່ໃນປີ 2014-15 ເນາະ ໃນຊັ້ນ ມ.4 ແລະ ເຄີຍໄດ້ຮັບລາງວັນຊົມເຊີຍເນາະ ເຄີຍໄດ້ຮັບລາງວັນຊົມເຊີຍມາປີນີ້ ໄດ້ລາງວັນທີສາມ ມາໄດ້ອັນດັບທີ ໄດ້ທີສາມເນາະ ໄດ້ແກ່ ມສ ວຽງຈັນ ມສ ວຽງຈັນ. ຟັງບໍ່ອອກ ກອງເຊຍກໍບໍ່ທຳມະດາ. ໂອ້ ເປັນຜູ້ບ່າວນ້ອຍ ເປັນຕົວແທນຈາກແຂວງວຽງຈັນເນາະ ແຂວງວຽງຈັນ. ພາຍຫຼັງໄດ້ ຄືເປັນຕາອາຍເນາະ ຄືລາວເປັນເຂີນ ສາມາດໄດ້ອັນດັບທີສາມເນາະ ສາມາດປະສົບຜົນສຳເລັດເນາະ ປະສົບຜົນສຳເລັດໄດ້ເນາະ. ເພິ່ນຊື່ຫຍັງວະ? ລາງວັນທີສາມ ລາງວັນທີສາມ ວິຊາຟີຊິກສາດ ຊັ້ນ ມ.7 ໄດ້ແກ່ ມສ ໂພນສະຫວັນ ເມືອງແປກ ແຂວງຊຽງຂວາງ. ຊຽງຂວາງກໍຮັບໄປແລ້ວເດີ ທີສາມ ເມືອງແປກ ແຂວງຊຽງຂວາງ. ຊຽງຂວາງມາແຮງເພິ່ນວ່າ. ສົມກັບຫົວໜ້າຄະແນນເພິ່ນນຳພາມາເອງເນາະ ມາເພິ່ນໃຫ້ເປັນລູກນ້ອງເພິ່ນມາເນາະ. ແມ່ນ ມາແລ້ວ ມາແລ້ວ ຫຍັງກໍມາແລ້ວ. ເຫັນບໍ່ ທຸກຄົນເຫັນບໍ່? ຫຍັບເຂົ້າໃກ້ບໍ່ໄດ້ຫຼາຍລະ. ລາງວັນທີສາມ ວິຊາເຄມີສາດ ລາງວັນທີສາມ ວິຊາເຄມີສາດ ໄດ້ແກ່ ໂຮງຮຽນ ມ.ປາຍ ພອນສະຫວັນ. ໂອ້ ພອນສະຫວັນກໍໄດ້ແລ້ວ ປາກເຊ ປາກເຊ ແລ້ວ. ດ້ທັງ ມ.ຕົ້ນ ໄດ້ທັງ ມ.ປາຍ. ສ່ວນລາຍລະອຽດທີ 1 ຮອດທີ 3 ແລ້ວກໍແຕ່ລະວິຊາວ່າຊື່ ນາມສະກຸນ ແລ້ວຢູ່ໂຮງຮຽນໃດ ດຽວເຮົາຊິແຈ້ງໃຫ້ລົງເພຈຕາມຫຼັງເດີ ຄວາມຮູ້ເພິ່ນພ້ອມ. ໂຮງຮຽນພອນສະຫວັນ ປາກເຊເດີ ນີ້ໄດ້ນະ. ອັນນັ້ນແມ່ນແຂ່ງຂັນທີ່ໄດ້ອັນດັບທີ 3 ຊຽງຂວາງກໍໄດ້ຄົນໜຶ່ງແລ້ວ. ເປັນກຽດໃນການມອບລາງວັນ ຂໍຮຽນເຊີນທ່ານເກດພັນລັກ ຄະນະວົງສາຄູ. ຄູບາຍັງບໍ່ໄດ້. ມອບລາງວັນ ເບິ່ງເພິ່ນວ່າຊິໄດ້ລາງວັນເທົ່າໃດແດ່. ໄດ້ຫຼາຍໃນປີນີ້ນະ ມີຄົນມາສະປອນເຊີຫຼາຍ. ຖ້າຜູ້ໃດເຫັນວ່າຢາກສະໜັບສະໜູນນັກຮຽນເກັ່ງຂອງປະເທດລາວເຮົາ ກໍມາສະໜັບສະໜູນໄດ້ເດີ. ສະຫວັນນະເຂດຍັງບໍ່ທັນມີ. ໄປນັ່ງພຸ້ນເລີຍບໍ່ໄດ້ບະ? ດຽວເພິ່ນຊິຖ່າຍຮູບລະນີ້ກ່ອນ. ຄ່ອຍໆ ປັນກັນຢູ່ກິນ. ໄປນັ່ງນີ້ໄດ້ບໍ່ວະ? ຂໍນັ່ງເຂົາເຈົ້າກ່ອນ. ຂໍນັ່ງໄດ້ບໍ່ຄົນນັ່ງ? ນັ່ງ ເຮົາໄດ້ນັ່ງເອົາໄດ້. ວາງແຂນກັນບາດນີ້ນະ ໄດ້ຫຼຽນທອງ ໄດ້ຫຼຽນທອງຄົນລະຫຼຽນ ແລ້ວກໍໄດ້ເງິນ 3 ລ້ານກີບ. ແມ່ນບໍ່? ອໍ ເບຍລາວເພິ່ນມອບໃຫ້ເທົ່າກັບພາກລັດ ຄືໂຕນີ້ແມ່ນພາກລັດເຮົາຈະໃຫ້ຫຼຽນທອງກັບເງິນ 3 ລ້ານກີບ ແລະ ບໍລິສັດເບຍລາວເພິ່ນສະໜັບສະໜູນອີກ 3 ລ້ານກີບ ແປວ່ານ້ອງໆຈະໄດ້ຮັບແມ່ນ 6 ລ້ານກີບເນາະ. ໂຕນີ້ຍັງບໍ່ມີອຸດົມໄຊ ແລ້ວກໍບໍ່ມີໄຊຍະບູລີເທື່ອ ດຽວຖ້າເບິ່ງຕໍ່ໄປ. ຊື່ຜູ້ໃດ? ຜູ້ນີ້ນີ້ຫວາ? ຄູບາເພິ່ນມາແຕ່ ຄູບາມາແຕ່ໃສ? ຄູບາເພິ່ນມາແຕ່ ໂດຍ ໂຮງຮຽນສົງນີ້ກໍ ທີ່ສາລະວັນບໍ່? ໜ້າຈະແມ່ນສາລະວັນ ດຽວຖ້າບໍ່ໝັ້ນໃຈ ດຽວຊິລາຍງານໃຫ້ຄືນຕາມຫຼັງເນາະ. ຄູບາເພິ່ນແມ່ນມີ ມ.ຕົ້ນ ຄູບາ ມ.ຕົ້ນ ແມ່ນຊັ້ນ ມ.4 ທີ່ເພິ່ນມາອັນນັ້ນ. ປະກາດ ມີປະກາດລາງວັນຊົມເຊີຍໄປແລ້ວ ແລ້ວໂຕນີ້ແມ່ນປະກາດລາງວັນທີ 3 ຄືໄດ້ຮັບລາງວັນຫຼຽນທອງ. ແຕ່ລະລາງວັນຊິມີແປດຄົນທີ່ໄດ້ຮັບລາງວັນເນາະ. ແປດຄົນ ແປດຄົນກໍຄືສີ່ວິຊາ ສີ່ວິຊາ ແມ່ນ ມ.ຕົ້ນສີ່ວິຊາ ມ.ປາຍສີ່ວິຊາ. ໃສ່ມືເພິ່ນອາຈານ ໃສ່ມືເພິ່ນ ໃສ່ມືເພິ່ນເອົາ. ໃຫ້ເພິ່ນຄອງເອງເພິ່ນ ໃຫ້ເພິ່ນຄອງເອງເພິ່ນ ຄອງເອງ. ຊົມເຊີຍ. ສນ ມາຈາກສາລະວັນເດ້ ເພິ່ນຮູ້ ເພິ່ນໄດ້ຟັງກ່ອນໜ້ານີ້ລະ ໄດ້ຟັງໜ້າແລ້ວ. ເປັນອາຈານນັກຂ່າວກັນ. ອັນນີ້ແມ່ນນັກຂ່າວ ເພິ່ນມາເອົາຂ່າວນັກຮຽນເກັ່ງ. ທາງເຊີນບໍລິສັດເບຍລາວ ມອບໃຫ້ອີກ 3 ລ້ານກີບເນາະ. ໃຫ້ເບິ່ງບັນຍາກາດ ອັນນີ້ແມ່ນ ໝາຍວ່າ ຄູອາຈານທີ່ເພິ່ນມານຳພານັກນ້ອງນັກຮຽນແຕ່ລະແຂວງມາສອບເສັງ. ມີຫຼາຍແຂວງທີ່ໄດ້ ແຕ່ນະຄອນຫຼວງຍັງບໍ່ທັນໄດ້ເທື່ອເດີ ນະຄອນຫຼວງນະ. ລາງວັນຄູນສອງ. ຖ້າລຸ້ນໄປພ້ອມໆກັນເນາະ. ມີຫຼາຍແຂວງທີ່ໄດ້ລາງວັນ. ດຽວຖ້າຟັງລາງວັນທີສອງແລ້ວ ຂອງສະເພາະນັກຮຽນທີ່ໄດ້ລາງວັນທີສາມເນາະ. ບັດນີ້ຕໍ່ໄປເນາະ ເຈົ້າຈະຂໍປະກາດລາງວັນຮອງຊະນະເລີດ ຮອງຊະນະເລີດ ລາງວັນທີສອງ ລາງວັນທີສອງ ໄດ້ຮັບຫຼຽນເງິນ ລາງວັນທີສອງ ວິຊາພາສາລາວວັນນະຄະດີ ທີສອງ ພາສາລາວວັນນະຄະດີ ມ.ຕົ້ນ. ໜ້າເສຍດາຍເນາະ ບໍ່ມີໃຜ ບໍ່ມີໃຜໄດ້ອີກລະ. ລາງວັນທີສອງ ວິຊາຄະນິດສາດ ວິຊາຄະນິດສາດ ມັດທະຍົມຕອນຕົ້ນ ມັດທະຍົມຕອນຕົ້ນ ໂຮງຮຽນ ມສ ໂພນໄຊ ເມືອງປາກເຊ ແຂວງຈຳປາສັກ. ໂອ້ ຈຳປາສັກໄດ້ຮັບສາມລາງວັນແລ້ວ. ຄືລາງ ວິຊາຟີຊິກສາດ ມັດທະຍົມຕອນຕົ້ນ ຟີຊິກສາດ ຟີຊິກສາດ ມ.ຕົ້ນ ໂຮງຮຽນ ມສ ນ້ຳຮອນ ເມືອງ ແຂວງວຽງຈັນ ແຂວງວຽງຈັນ. ສຳລັບໂຮງຮຽນ ມສ ນ້ຳຮອນ ນ້ຳຮອນ ແຂວງວຽງຈັນນີ້ຖືວ່າ ແຂວງວຽງຈັນ ແຕ່ລະປີທີ່ໄດ້ສົ່ງເຂົ້າມາ ຖືວ່າໄດ້ຮັບລາງວັນຕະຫຼອດເນາະ. ແປວ່າໂຮງຮຽນນັກຮຽນເກັ່ງຫຼາຍ ນັກຮຽນເກັ່ງຫຼາຍ ອາຈານ ແປວ່າອາຈານສອນເກັ່ງບໍ່ ນັກຮຽນເກັ່ງຫຼາຍ. ເພິ່ນວ່າ ຖ້າວ່າໂຮງຮຽນໃດ ໂຮງຮຽນອາຈານສອນເກັ່ງ ນັກຮຽນກໍເກັ່ງຫຼາຍວ່າຊັ້ນ. ສອງ ວິຊາເຄມີສາດ ຊັ້ນມັດທະຍົມສຶກສາ ເຄມີສາດ ໄດ້ແກ່ ຕອນຕົ້ນ ເຄມີສາດຕອນຕົ້ນທີສອງ ລຸ້ນແທ້ ມສ ນ້ຳຮອນ ໂອ້ ເພິ່ນ ໂຮງຮຽນນີ້ໄດ້ສອງ ໂຮງຮຽນນີ້ໄດ້ລາງວັນທັງສອງວິຊາເລີຍ ຂອງ ມ.ຕົ້ນ. ມສ ນ້ຳຮອນ ແຂວງວຽງຈັນ. ຫຼັກສູດມານີ້ຫຼາຍປີແລ້ວເນາະ ນ້ຳຮອນນີ້ເຂົາເຂົ້າມາຕິດໆເນາະ ຖືວ່າໄດ້ອັນດັບໂລກເນາະ ຊົມເຊີຍເນາະ ວ່າຈະເປັນຕົວແບບ ອັນດັບສອງ ເນາະ. ສຽງເຊຍກໍທຳມະດາຢູ່ໃນສະໂມສອນ ມສ ເຮົາ. ອັນດັບສອງ ລາງວັນອັນດັບສອງ ຊັ້ນມັດທະຍົມຕອນປາຍ ຊັ້ນມັດທະຍົມ ມ.7 ເດີ ຕອນນີ້ ມ.7 ວິຊາພາສາລາວ ວິຊາພາສາລາວວັນນະຄະດີ ໄດ້ແກ່ ໂຮງຮຽນພອນສະຫວັນ ໂຮງຮຽນພອນສະຫວັນ ຊົນເຜົ່າ ຊົນເຜົ່າ ນະຄອນຫຼວງ ມສ ນີ້ແຫຼະ ພອນສະຫວັນນີ້ ມສ ໄດ້ເດີ ມ ລາງວັນທີສອງ ວິຊາຄະນິດສາດ ລາງວັນທີສອງ ຄະນິດສາດ ຊັ້ນ ມ.7 ໄດ້ແກ່ ໂອ້ ຜູ້ກ່ຽວນີ້ເຄີຍເປັນນັກແຂ່ງຂັນກັນເນາະ ໃນຊັ້ນ ມ.4 ໂອ້ ມ.4 ກໍເຄີຍມາ ອັນດັບທີ 13 ເນາະ ແຕ່ວ່າປີນີ້ໄດ້ອັນດັບທີສອງເນາະ ມາຈາກໂຮງຮຽນ ມສ ສັນຕິພາບ ສັນຕິພາບ ຫຼວງພະບາງ ຮັບໄປແລ້ວໜຶ່ງລາງວັນ. ຢູ່ຊັ້ນ ມ.4 ນັ້ນເຮົາໄດ້ອັນດັບທີ 13 ເນາະ ແຕ່ມາ ມ.7 ເຮົາຢູ່ສາມາດໄດ້ເປັນລະດັບຊາດ ອັນດັບສອງເນາະ ວ່າມີຄວາມເກັ່ງແທ້ ຊົມເຊີຍເນາະ. ລາງວັນທີສອງ ວິຊາຟີຊິກສາດ ຊັ້ນມັດທະຍົມຕອນປາຍ ໄດ້ແກ່ ຟີຊິກສາດ ມ.ປາຍ ມສ ໜອງຄຳ ເນາະ. ຈຳປາສັກໄດ້ອີກແລ້ວ. ອ່ານບໍ່ທັນ ຢາກອ່ານຢູ່. ຈຳປາສັກແຂ່ງກັບນະຄອນຫຼວງຕະຫຼອດແມ່ນບໍ່? ແມ່ນ ພອນສະຫວັນ ມສ ໄດ້ໜຶ່ງລາງວັນແລ້ວ ໃນຜູ້ຍິງອັນນີ້ເພິ່ນໄດ້ນະ. ແລະ ອັນດັບທີສອງ ວິຊາເຄມີສາດ ອັນດັບສອງ ເຄມີສາດ ຊັ້ນມັດທະຍົມຕອນປາຍ ໄດ້ແກ່ ຜູ້ນີ້ກໍເປັນຜູ້ໜຶ່ງເນາະທີ່ເຄີຍເຂົ້າຮ່ວມການແຂ່ງຂັນລະດັບຊັ້ນ ມ.4 ຄືຜູ້ກ່ຽວເຄີຍໄດ້ອັນດັບທີໜຶ່ງ ໄດ້ມາ ແມ່ນ ຈຳປາສັກເກັ່ງ ອັນດັບທີສອງເນາະ ພວກເກັ່ງມາຈາກ ມສ ເກັ່ງທຸກແຂ່ງ ມສ ປອງຄຳ ບໍ່ໄດ້ຍິນຊື່ຊ້ຳ ໄດ້ຍິນສຽງກຣີດຫຼາຍກວ່າ. ຊຶ່ງຢູ່ໃນຊັ້ນ ມ.4 ກ່ຽວໄດ້ອັນດັບທີໜຶ່ງເນາະ ດຽວແອດມິນຊິລາຍງານໃຫ້ຕາມຫຼັງເດີ ວ່າເພິ່ນຊື່ຫຍັງ ໄດ້ຮັບລາງວັນຫຍັງຫັ້ນນະ ແລ້ວກໍມາຈາກໂຮງຮຽນໃດ ແຂວງໃດ ເມືອງໃດອີກ ລາຍງານໃຫ້ຕາມຫຼັງ ເພາະວ່າຕອນນີ້ມັນເປັນຊຸດ ເຮົາກໍບໍ່ໄດ້ຍິນດີປານໃດ ຂໍອະໄພນຳຫຼາຍໆເນາະ. ອັນນັ້ນແມ່ນຜົນງານຂອງນັກແຂ່ງຂັນທີ່ໄດ້ອັນດັບທີສອງ ອັນດັບທີສອງ ໝົດແລ້ວ ສອງ ສີ່ ຫົກ ເຈັດຄົນ. ຖ້ານັກຮຽນເກັ່ງທີ່ວ່າຈະໄດ້ທີໜຶ່ງ ທີສອງ ທີສາມ ຖ້າບໍ່ໄດ້ຄະແນນ 7 ຂຶ້ນໄປ ແມ່ນຈະບໍ່ມີວິຊານັ້ນໄດ້ລາງວັນເນາະ. ນັກຮຽນຕ້ອງເສັງໄດ້ຄະແນນ 7 ຂຶ້ນໄປ ຈຶ່ງສາມາດຮັບໄດ້ລາງວັນທີໜຶ່ງ ທີສອງ ທີສາມ. ຄືລາງວັນທີສອງໄດ້ຮັບເງິນ 4 ລ້ານກີບ ພ້ອມກັບຫຼຽນເງິນ ແລ້ວກໍໃບຍ້ອງຍໍ ແລ້ວກໍບໍລິສັດເບລາວໃຫ້ອີກ 4 ລ້ານກີບ ເປັນທັງໝົດ 8 ລ້ານກີບທີ່ນ້ອງໆຊິໄດ້ຮັບມື້ນີ້ ສຳລັບອັນດັບສອງ. ເພິ່ນສົ່ງທຸກແຂວງເລີຍ ມີທັງໝົດ 17 ແຂວງ ໜຶ່ງນະຄອນຫຼວງທີ່ຈະສົ່ງເຂົ້າ ໄຊສົມບູນກໍສົ່ງເຂົ້າ ຜົ້ງສາລີກໍສົ່ງເຂົ້າ ຫຼາຍແຂວງສົ່ງເຂົ້າໝົດເລີຍ. ຢາກເຫັນໜ້າໂຄສົກເດ. ໂອ້ຍ ຢ່າຟ້າວເຫັນໜ້າຂະທ້ອນ ດຽວເຫັນນ້ອງໆໄປກ່ອນ. ຊົນເຜົ່າຂຽນມະຫາໄລເນາະ ໂທລະສັບກັນ 7 ກິໂລນະ. ສຳລັບນັກຮຽນ ຕົວແທນນັກຮຽນເກັ່ງທີ່ເຂົ້າຮ່ວມການແຂ່ງຂັນໃນສົກຮຽນນີ້ເນາະ ແຕ່ບໍ່ໄດ້ຮັບລາງວັນໃດໆນັ້ນ ເຮົາຈະໄດ້ຮັບເງິນຜູ້ໜຶ່ງ ເງິນຊຸກຍູ້ການສຶກສາ ດຽວເດີ ດຽວໂຄສົກມາພັກຜ່ອນແປັບດຽວກ່ອນ. ເຊິ່ງຄະນະຮັບຜິດຊອບເພິ່ນກໍມາສະເລ່ຍພາຍຫຼັງ ໄດ້ ໄດ້ເພຈ ສຳລັບຜູ້ທີ່ບໍ່ໄດ້ ກໍຈະໄດ້ກັບບ້ານຄົນລະ 200,000 ເພຈເຟສບຸກນະ ເພຈຂອງຮາກເກັດແມກກາຊີນ ຂອງມຶງແຊໄດ້. ຈະໄດ້ເຂົ້າໄປຂໍຖ່າຍຮູບເຂົາເຈົ້າແຕ່ລະຄົນ ນັກຮຽນເກັ່ງ. ໜ້າເສຍດາຍເນາະ ມສ ຫຼວງພະບາງເນາະ ເພິ່ນກໍຕັ້ງໃຈແທ້ໆເນາະ ຕັ້ງໃຈແທ້ໆເນາະ ເພິ່ນກໍໄດ້ປຽບເນາະ ເລື່ອງສະຖານທີ່ ເລື່ອງເວທີ ເລື່ອງກອງທຶນໄປແລ້ວເນາະ ຂໍເຊີນຖ່າຍຮູບຮ່ວມກັນເນາະ. ກໍບໍ່ເປັນຫຍັງເນາະ ກໍປະສົບຜົນສຳເລັດ ແບັດໂທລະສັບຊິເບິດແລ້ວດຽວນີ້ນະ. ສຳລັບປີນີ້ເນາະ ເຈົ້າປະກາດຄືເຊີນຕາມໜ້າເວລາເນາະ. ສຳລັບນ້ອງນັກຮຽນທີ່ໄດ້ອັນດັບທີໜຶ່ງ ທີສອງ ປ້າ ດຽວເຮົາຊິໄປເອົາອັນ ໃຊ້ຊາມາໜຶ່ງ ຈຳໃຫ້ແດ່ ປາຍນີ້ເນາະ ໃຫ້ຜູ້ໄລ ແຕ່ຜູ້ໄລນະ ໄປທັດສະນະສຶກສາເນາະ ຕາມທີ່ເພິ່ນໄດ້ຕອບຮັບມາແລ້ວເນາະ ຢູ່ອັນນ່າ ອົງການວິທະຍາສາດຂອງຍີ່ປຸ່ນເນາະ ເພິ່ນເອົາໃນເດືອນ ຊິໄປພາຍໃນເດືອນ 6 ນີ້ແຫຼະເນາະ ເດືອນ 7 ແຫຼະເນາະ. ກໍເປັນປີທີສອງເນາະ ທີ່ເຮົາໄດ້ເນາະ ປີກາຍນີ້ກໍໄດ້ໄປທັດສະນະ. ກໍຊິເບິດແລ້ວ. ເອີເດ້ ແພງມາ ບໍ່ແພງບໍ່ມີ ບໍ່ໄດ້ເອົາມາ ເປັນໄຟຟ້າ. ນີ້ເປັນບໍລິສັດເບຍລາວເນາະ ໄດ້ມອບຕື່ມໃຫ້ອີກຜູ້ລະ 4 ລ້ານກີບ ເປັນ 8 ລ້ານກີບເນາະ 8 ລ້ານກີບ. ນອກຈາກນັ້ນຍັງຈະໄດ້ຮັບບຸລິມະສິດໄປທັດສະນະສຶກສາໃນງານວິທະຍາສາດປະຈຳປີ 2018 ຢູ່ທີ່ປະເທດຍີ່ປຸ່ນເນາະ ຍີ່ປຸ່ນໜຶ່ງອາທິດເນາະ. ເຈົ້າ ຊິປະກາດທີໜຶ່ງແລ້ວ. ໂອ້ ບໍ່ໄດ້ເລີຍນີ້ນະ ຄ້າງໆ ໃກ້ລະ ໃກ້ລະ ກະຊິປະກາດທີໜຶ່ງລະ. ຂໍຂອບໃຈເນາະ. ຮັກສາເອົາໄວ້ເດີ ປ້າຍອັນລາງວັນ ເຮົາປ່ຽນເອົານຳຄະນະຜູ້ສອບເພິ່ນຢູ່ທາງຫຼັງ ດ້ານຫຼັງເນາະ ເຊັນຄຳເອົາເງິນເອົາເນາະ. ເອີ ຖ້າບໍ່ມີປ້າຍ ເອົາເນາະ ເວລານາທີລະທຶກໃຈມາເຖິງແລ້ວເນາະ. ຮອດແລ້ວ ມາຮອດແລ້ວ ເອົາມາມ່ວງທາງນີ້ເນາະ. ຄັບ ຕໍ່ໄປເນາະ ກໍແມ່ນການປະກາດລາງວັນຊະນະເລີດ ຫຼືວ່ານັກຮຽນເກັ່ງທີ່ໄດ້ອັນດັບໜຶ່ງປະຈຳສົກຮຽນ 2017-18 ຂອງການສອບເສັງແຂ່ງຂັນນັກຮຽນເກັ່ງ ເອົາມາໃກ້ໆລຳໂພງ ຕອນຕົ້ນ ແລະ ຕອນປາຍເນາະ. ສຳລັບມັດທະຍົມຕອນຕົ້ນ ວິຊາພາສາລາວວັນນະຄະດີ ໄດ້ຍິນບໍ່ ໄດ້ຍິນບໍ່ ເນາະ ວິຊາຄະນິດສາດມັດທະຍົມຕອນຕົ້ນ ໄດ້ແກ່ ເນາະ ອັນດັບໜຶ່ງໄດ້ແກ່ ທ້າວ ຈີເມັງ ຈີເມັງ ມສ ສີບຸນເຮືອງ ເມືອງແປກ ແຂວງຊຽງຂວາງ ແຂວງຊຽງຂວາງເດີ. ແຮງເນາະ ກຳລັງຍ່າງມາເດ້ໆ ໃຫ້ເບິ່ງໜ້າພ້ອມເລີຍ ມາຢູ່ນີ້ຊະ ກະແດງເພິ່ນນຳພາມາອີກທີເນາະ ໄດ້ສົມຊື່ແລ້ວເນາະ ຊຽງຂວາງ. ສຳລັບວິຊາຟີຊິກສາດມັດທະຍົມຕອນຕົ້ນ ອັນດັບໜຶ່ງ ຫຼື ຊະນະເລີດປະຈຳປີ 2017-18 ໄດ້ແກ່ ນ້ອງນັກຮຽນມາຈາກໂຮງຮຽນ ມສ ນີລະດາ ຈອມເພັດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ນາງ ພິພາພອນ ວຽງສອນເນາະ ເປັນໂຮງຮຽນເອກະຊົນເນາະ ໂຮງຮຽນເອກະຊົນເນາະ ປີນີ້ເອກະຊົນກໍມາຕິດໄດ້ເນາະ ອາດຈະຮັກສາໄດ້. ມາແລ້ວ ມາແລ້ວ ການນີ້ເພິ່ນກວດເອົາໝົດໄດ້ທີໜຶ່ງເນາະ ເອກະຊົນເນາະ ສົມໜ້າ ສົມໜ້າ ໄດ້ເງິນ 10 ລ້ານແມ່ນບໍ່? ລາງວັນຊະນະເລີດອັນດັບວິຊາເຄມີສາດ ຊັ້ນມັດທະຍົມສຶກສາຕອນຕົ້ນ ຍັງຕິ ຍັງຕິ ຍັງປະກາດຕິ. ໄດ້ແກ່ໂຮງຮຽນ ມສ ຊົນເຜົ່າ ຊົນເຜົ່າ ກຽມມະຫາໄລ ນາງ ສີສົມພອນ ພັດທະນາ ນາງ ສີສົມພອນ ພັດທະນາ ເນາະ ນັກຈັບປະສັກຂອງລູກໂຮງການເນາະ. ອັນນີ້ກຽມມະຫາໄລ ສັກລືມແລ້ວ. ຕໍ່ໄປຈະຂໍປະກາດລາງວັນຊະນະເລີດອັນດັບໜຶ່ງ ສຳລັບຊັ້ນມັດທະຍົມຕອນປາຍ ມ.7 ມ.7 ເນາະ ມ.7 ເນາະ ວິຊາພາສາລາວວັນນະຄະດີ ໄດ້ແກ່ ໂຮງຮຽນ ມສ ໂພນໄຊ ເມືອງປາກເຊ ແຂວງຈຳປາສັກ ຈຳປາສັກ ນາງ ອີກແລ້ວ ວັນວິໄລ ເພັດສະໄພພັນ ເນາະ. ໂອ້ ຈຳປາສັກປີນີ້ມາກວດລຽບໝົດເນາະ ເດ້ ຈຳປາສັກ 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 ສາວໆ ເອົາ ເປັນສາວໆໝົດເລີຍ. ລາງວັນຊະນະເລີດອັນດັບໜຶ່ງ ວິຊາ ມ.7 ຄືໂຕນ້ອຍ ຄະນິດສາດ ຊັ້ນມັດທະຍົມຕອນປາຍ ຄະນິດສາດ ມ.7 ໄດ້ແກ່ ທີໜຶ່ງ ທີໜຶ່ງ ທ້າວ ຮີຍ່າງ ມສ ໄຊຍະບູລີ ໄຊຍະບູລີ ທີໜຶ່ງເດ້ ໄຊຍະບູລີ ໄຊຍະບູລີໄດ້ແທ້ແລ້ວຄົນໜຶ່ງ. ໂອ້ ໄຊຍະບູລີໄດ້ ແທ້ໆ ໄດ້ທີໜຶ່ງແທ້ໆ ຜູ້ໃດເວົ້າເມື່ອກີ້ຖືກຕ້ອງເລີຍ ຊື້ເລກຖືກແທ້ໆແຫຼະ. ທີໜຶ່ງ ທີໜຶ່ງ ໄຊຍະບູລີ. ລາງວັນຊະນະເລີດອັນດັບໜຶ່ງ ວິຊາຟີຊິກສາດ ຟີຊິກສາດ ຊັ້ນມັດທະຍົມຕອນປາຍ ຟີຊິກສາດ ມ.ປາຍ ໄດ້ແກ່ ນ້ອງນັກຮຽນທີ່ມາຈາກ ມສ ລ່ອງຊານ ລ່ອງຊານ ເມືອງລ່ອງຊານ ແຂວງໄຊສົມບູນ ແຂວງໄຊສົມບູນກໍໄດ້ ຄຳເກັ່ງ ໜໍເທີວີ ໃສ່ເນາະ ລອງເບິ່ງກ່ອນເດີ ເນາະ ຈາກໄຊສົມບູນເນາະ ຊົມເຊີຍເນາະ ຊົມເຊີຍເນາະ ເກັ່ງແທ້ໆເດ້ເນາະ ເວລາສົ່ງລາຍຊື່ມາ ຫົວໜ້າສຶກສາແຂວງກໍໂທມາຫາຂ້າພະເຈົ້າ ຮັບປະກັນໂລດ ໄຊສົມບູນ ເພິ່ນເອົາວິຊາ ໄຊສົມບູນເດ້ ເພິ່ນບອກວິຊາຖືກອີກເນາະ ຂ້າພະເຈົ້າ ໂອ້ ຊົມເຊີຍ ເພິ່ນບອກກັບຂ້າພະເຈົ້າວ່າມີແຂກໄດ້ບໍ່ ເພິ່ນວ່າເນາະ ຖືວ່າເກັ່ງເນາະ ໄຊສົມບູນເນາະ ໄຊສົມບູນໄດ້ໜຶ່ງຄົນ ເພິ່ນເຊື່ອໝັ້ນມາແຕ່ແຂວງພຸ້ນແລ້ວເນາະ ສຳລັບນັກຮຽນຜູ້ນີ້ເນາະ. ໂອ້ ຮຽນເກັ່ງອີ່ຫຼີ ໂອ້ ຊົມເຊີຍເດ້ ຮຽນເກັ່ງເນາະ. ສຳລັບນັກຮຽນເກັ່ງລາງວັນທີໜຶ່ງນີ້ຊິໄດ້ເງິນສົດ 10 ລ້ານ. ວິຊາເຄມີສາດຊະນະເລີດອັນດັບໜຶ່ງ ເຄມີສາດອັນດັບໜຶ່ງ ໄດ້ແກ່ ນ້ອງນັກຮຽນທີ່ມາຈາກໂຮງຮຽນ ມສ ພອນສະຫວັນ ຮຽນມະຫາໄລ ທາງຫຼວງວຽງຈັນ ຂອງໂຮງຮຽນກັນ ບານເສຍບານ ໂຄດມ່ວນ ບານເສຍບານ ໂຄດມ່ວນ. ເນາະ ຄົບແລ້ວ ຂອງນັກຮຽນເກັ່ງຊະນະເລີດອັນດັບໜຶ່ງປະຈຳສົກຮຽນ 2017-18 ເນາະ ເປັນກຽດມອບລາງວັນຂອງ ຄົບແລ້ວເດີ ອັນນີ້ທີໜຶ່ງ ອາຈານ ປະລິນຍາເອກ ສາຍ ສີສະຫວັນ ບັງໜ້າຫວາ. ຊົມເຊີຍນັກຮຽນແຕ່ລະແຂວງທີ່ວ່າເພິ່ນມາແຂ່ງຂັນໃນມື້ນີ້ ຖືວ່າບໍ່ໄດ້ ແຕ່ວ່າເພິ່ນກໍເປັນນັກຮຽນປະຈຳແຂວງແລ້ວທີ່ຂຶ້ນມາ ທີ່ມາສອບເສັງໃນນະຄອນຫຼວງວຽງຈັນມື້ນີ້ ໄດ້ເປັນຕົວແທນແຕ່ລະແຂວງແລ້ວເນາະ. ຊົມເຊີຍນັກຮຽນທຸກຄົນເດີ. 10 ລ້ານກີບເນາະ ນອກຈາກນັ້ນຈະໄດ້ຫຼຽນຄຳເນາະ ໄດ້ຫຼຽນຄຳ ມີ 100 ກວ່າຄົນທີ່ເພິ່ນຂຶ້ນມາສອບເສັງນຳກັນໃນປີນີ້. ທ່ານນັກນ້ອງນັກຮຽນເກັ່ງລະດັບຊະນະເລີດທີໜຶ່ງເນາະ ກະຊວງສຶກສາມອບໃຫ້ 5 ລ້ານ ແລະ ບໍລິສັດເວລາໃຫ້ອີກ 5 ລ້ານ ເປັນຈຳນວນ 10 ລ້ານກີບ. ໄປທັດສະນະສຶກສາທີ່ປະເທດຍີ່ປຸ່ນ. ໂອ້ ໄດ້ໄປຍີ່ປຸ່ນບໍ່? ຂອງປີ 2018 ເນາະ ໄດ້ໄປທ່ຽວຍີ່ປຸ່ນອີກ ດີແທ້. ເນາະ ໃຫ້ນ້ອງນັກຮຽນທີ່ໄດ້ທີໜຶ່ງ ທີສອງ ມາແລ້ວຂອງຊັ້ນມັດທະຍົມຕອນ ເປັນໜ້າໜ້າເລີຍບໍ່? ເຈົ້າໄລ່ ເນາະ ເພື່ອປະກອບແບບຟອມເນາະ ໄປທັດສະນະສຶກສາທີ່ປະເທດຍີ່ປຸ່ນເນາະ. ທີໜຶ່ງໄດ້ໄປຍີ່ປຸ່ນ ທີສອງກໍໄດ້ໄປ ທີສາມກໍໄດ້ໄປ. ສ່ວນນ້ອງໆທີໜຶ່ງ ແລະ ທີສອງນີ້ໄດ້ໄປທັດສະນະສຶກສາຢູ່ປະເທດຍີ່ປຸ່ນອີກເດີ. ໂອ້ ໄດ້ຮຽນເກັ່ງ ໄດ້ໄປເປັນໃບໜ້າໃບຕາຂອງພໍ່ແມ່ ໄດ້ເງິນ ແລ້ວກໍໄດ້ໄປທ່ຽວຍີ່ປຸ່ນອີກ ໂຊກດີແທ້. ຊົມເຊີຍລູກຫຼານເຮົາເດີ ປະເທດລາວເຮົານີ້ນະ. ອັນນີ້ມີ ມ.ຕົ້ນ ແລະ ມ.ປາຍ ມ.4 ແລະ ມ.7 ໂອ້ຍ ເກັ່ງແທ້ເດ້ ລູກໆຫຼານໆ. ສ່ວນລາຍລະອຽດ ຮູບພາບ ແລ້ວກໍລາຍຊື່ ແລ້ວກໍມາຈາກແຂວງໃດ ມາຈາກໂຮງຮຽນໃດ ແມ່ນຕິດຕາມລົງເພຈນີ້ເດີ. ບໍ່ດຽວແອດມິນຊິລາຍງານໃຫ້ຮູ້ອີກຕາມຫຼັງຢູ່. ອີກຈັກໜ່ອຍຊິໄປຂໍຖ່າຍຮູບນັກຮຽນເກັ່ງກ່ອນ ແລ້ວກໍຊິຂໍຊື່ ຂໍລາຍລະອຽດມາໃຫ້ທຸກຄົນໄດ້ຮັບຮູ້ອີກເທື່ອໜຶ່ງເດີ. ນັ່ງຖ້າຢູ່ເນາະ ສຳລັບຜູ້ທີ່ບໍ່ໄດ້ຮັບລາງວັນໃດເນາະ. ແມ່ນ ທຸກຄົນທີ່ມາແຂ່ງນີ້ແມ່ນເປັນນັກຮຽນເກັ່ງໝົດ ທຸກຄົນທີ່ມາແຂ່ງຂັນກັນມື້ນີ້ ເປັນນັກຮຽນເກັ່ງຂອງແຕ່ລະແຂວງທີ່ຂຶ້ນມາສອບເສັງ. ເຖິງວ່າຊິບໍ່ໄດ້ ແຕ່ວ່າຢ່າງໜ້ອຍກໍໄດ້ມາແຂ່ງຂັນເອົາປະສົບການກັບໝູ່ເພື່ອນຢູ່ນະຄອນຫຼວງວຽງຈັນເຮົານີ້ເນາະ. ດຽວຈະຂໍປິດໄລຟ໌ສົດເທົ່ານີ້ກ່ອນເນາະ ເອົາໄວ້ດຽວຄັ້ງໜ້າຊິມາໄລຟ໌ສົດໃຫ້ຟັງອີກ. ມື້ນີ້ຕ້ອງໄປກ່ອນ ດຽວໄປເອົາເກັບກຳຂໍ້ມູນລາຍລະອຽດ ແລ້ວຂໍຮູບນ້ອງໆມາໃຫ້ທຸກຄົນໄດ້ຮັບຊົມອີກເທື່ອໜຶ່ງເດີ. ຂອບໃຈຫຼາຍໆທີ່ຮັບຊົມ ບາຍບາຍ. ເອົາເບິ່ງບັນຍາກາດເທື່ອໜຶ່ງ.